ຢູ່ດີໆບໍ່ມັກ ຢ່າໄປເຊືອກເລື່ອງຂອງຄົນອື່ນ. ເປັນຈັ່ງໃດລະຖືກເຂົາສວນກັບ ຍ່າງໜີນຳກໍບໍ່ທັນ. ເລື່ອງລາວນີ້ເປັນບົດຮຽນລາຄາແພງໃຫ້ກັບໝໍຄົນໜຶ່ງໃນຈັງຫວັດໜອງຄາຍ. ເຊິ່ງໝໍລາວກໍເປັນຄົນທີ່ຫວັງດີແຫຼະເນາະທຸກຄົນ. ເພາະວ່າລາວເຫັນຄົນລາວໄປຈອດລົດຢູ່ບ່ອນຄົນພິການ ແລ້ວຍ່າງລົງມາຈາກລົດ ພັດບໍ່ແມ່ນຄົນພິການ. ພໍລາວເຫັນຈັ່ງຊັ້ນ ລາວກໍບໍ່ໄດ້ຖາມໜ້າຖາມຫຼັງຫຍັງແລ້ວ ລາວກໍປີເຂົ້າໄປ ໄປດ່າເອົາເລີຍແຫຼະ. ບ່ອນນີ້ເປັນບ່ອນຈອດຄົນພິການ ເຈົ້າມາຈອດໄດ້ຈັ່ງໃດ? ອັນນີ້ປະເທດໄທ ບໍ່ແມ່ນປະເທດລາວ ມີການສຶກສາຢູ່ບໍ່? ປະມານນີ້ ລັກສະນະການເວົ້າຂອງລາວ ໂດຍທີ່ລາວບໍ່ໄດ້ຖາມລາຍລະອຽດວ່າຢູ່ຂ້າງໃນມີຄົນພິການຫຼືບໍ່. ພໍຄົນລາວທີ່ໄປຈອດລົດໄດ້ຍິນຄຳເວົ້າໃນນັ້ນ ລາວກໍບໍ່ພໍໃຈກັບໝໍຄົນນີ້ທີ່ມາເວົ້າກັບລາວຫັ້ນ. ລາວກໍໄດ້ໂຕ້ກັບວ່າຂ້າງໃນນະມີຄົນພິການ ຍາດພີ່ນ້ອງຂອງລາວນະເປັນຄົນພິການນັ່ງຢູ່ຂ້າງໃນນີ້. ໃນເມື່ອໝໍຮູ້ທ່າທີຈັ່ງຊັ້ນແລ້ວ ລາວກໍຟ້າວຍ່າງໜີບັກໄວເລີຍ ເພາະວ່າລາວຮູ້ວ່າລາວຜິດ. ບັດທີນີ້ຊິອະທິບາຍເລື່ອງເກັດຄວາມຮູ້ກ່ຽວກັບທີ່ຈອດຄົນພິການໃຫ້ຟັງ. ຄົນແບບໃດແດ່ທີ່ຈອດຄົນພິການໄດ້? ກໍຄືຫຼັກໆກໍຄື ໜຶ່ງ ຄົນພິການຂັບລົດມາເອງນີ້ກໍຈອດໄດ້ ຄືຈອດໄດ້ໂດຍຕົງເລີຍແຫຼະໂຕນີ້ນະ ເພາະວ່າທີ່ຈອດຄົນພິການນະ ອຳນວຍຄວາມສະດວກໃຫ້ກັບຄົນພິການຢູ່ແລ້ວ. ອັນນີ້ຄືກໍລະນີທີໜຶ່ງ ຄົນພິການຂັບລົດມາເອງສາມາດຈອດໄດ້ເລີຍ. ກໍລະນີທີສອງ ຄົນພິການມາກັບຄົນບໍ່ພິການ ໝາຍເຖິງວ່າຄົນພິການນະບໍ່ໄດ້ຂັບລົດມາເອງ ແຕ່ວ່າພາຍໃນລົດນະມີຄົນພິການນັ່ງຢູ່ ອັນນີ້ກໍສາມາດຈອດໄດ້ຄືກັນ. ບັດທີນີ້ ໃນກໍລະນີທີ່ວ່າເຮົາມາຮັບຄົນພິການເດ ໃນກໍລະນີທີ່ເຮົາມາຮັບຄົນພິການ ຖ້າແມ່ນຄົນພິການຍັງມາບໍ່ເຖິງບ່ອນຈອດຄົນພິການ ເຮົາບໍ່ສາມາດທີ່ຈະໄປຈອດລໍຢູ່ຫັ້ນໄດ້. ຕາມມາລະຍາດແລ້ວນີ້ ໃນເມື່ອຄົນພິການຍັງບໍ່ທັນມາ ເຮົາກໍຈະຕ້ອງວົນລົດໄປໝ່ອງອື່ນສາກ່ອນ ຫຼືວ່າຈອດໃນທີ່ຈອດຂອງຄົນທຳມະດາສາກ່ອນ. ເວລາທີ່ຄົນພິການມາຮອດແລ້ວ ກຳລັງຊິຂຶ້ນລົດ ເຮົາຈັ່ງຖອຍລົດໄປຈອດໝ່ອງຄົນພິການ ແລ້ວໃຫ້ຄົນພິການຂຶ້ນລົດ ຈຶ່ງສາມາດຈອດໄດ້. ໃນກໍລະນີທີ່ເຮົາມາສົ່ງຄົນພິການເດ້ ຫຼັງຈາກຄົນພິການລົງຈາກລົດໄປແລ້ວນະ ເຮົາກໍຕາມມາລະຍາດແລ້ວ ເຮົາກໍຄວນເອົາລົດນັ້ນອອກ ບໍ່ຕ້ອງຈອດແຊ່ໄວ້ຫັ້ນ ເອົາລົດນັ້ນອອກແລ້ວໄປຈອດໝ່ອງອື່ນ. ໃນກໍລະນີທີ່ຄົນພິການລົງຈາກລົດແລ້ວ ຖ້າແມ່ນຄົນພິການລົງຈາກລົດແລ້ວ ເຮົາຍັງຈອດລົດແຊ່ໄວ້ຫັ້ນ ອັນນີ້ກໍບໍ່ສົມຄວນ ບໍ່ເໝາະສົມ. ອັນນີ້ຄືເກັດຄວາມຮູ້ເລັກໆນ້ອຍໆ ກ່ຽວກັບທີ່ຈອດລົດຂອງຄົນພິການ. ໃນກໍລະນີທີ່ສາວຄົນນີ້ທີ່ເປັນຄົນລາວໄປຈອດຢູ່ຫັ້ນນີ້ ຖືວ່າລາວບໍ່ຜິດ ເພາະວ່າມີຄົນພິການຢູ່ໃນລົດຢູ່ນຳ. ສ່ວນໝໍຄົນທີ່ມາເວົ້າມາວ່າໃຫ້ລາວນະ ຖືວ່າຜິດເຕັມໆ ແລະ ລາວເອງກໍຮູ້ແລ້ວວ່າລາວຜິດ ລາວຈຶ່ງໄດ້ຍ່າງໜີໄປ. ເພາະສະນັ້ນ ຜູ້ທີ່ເປັນໝໍນັ້ນນະ ຖ້າໃຫ້ດີທີ່ສຸດກໍຄືຕ້ອງຂໍໂທດ ຫຼືວ່າບໍ່ຂໍໂທດໃນຕອນນັ້ນ ເຮົາກໍມາຂໍໂທດທີຫຼັງກໍໄດ້ ຫຼັງຈາກທີ່ເລື່ອງລາວມັນເປັນເລື່ອງເປັນລາວທີ່ມັນໂດ່ງດັງຢູ່ໃນສັງຄົມໂຊຊຽວແລ້ວ ຄວນທີ່ຈະອອກມາຂໍໂທດ. ຮູ້ມາທີຫຼັງກໍຄືໝໍຄົນນີ້ນີ້ເປັນໝໍຢູ່ໃນໂຮງໝໍ ຫຼືວ່າໂຮງພະຍາບານໃນຈັງຫວັດໜອງຄາຍຫັ້ນແຫຼະ. ຫຼັງຈາກເລື່ອງລາວນີ້ເປັນເລື່ອງເປັນລາວໂດ່ງດັງມາໃນສັງຄົມໂຊຊຽວ, ທາງໂຮງພະຍາບານຈັງຫວັດໜອງຄາຍກໍໄດ້ອອກມາຊີ້ແຈງເລື່ອງໂຮງບານຂອງຈັງຫວັດໜອງຄາຍນີ້ຍັງຮັກສາ ບໍ່ວ່າຊິເປັນຄົນໄຂ້ຈາກປະເທດໃດກໍຢ່າ, ປະເທດລາວ, ປະເທດໄທຫຍັງກໍຢ່າ, ຍັງຮັກສາປົກກະຕິ, ຍັງຄິດເຫັນຄຳນຶງເຖິງສິດທິມະນຸດສະຍະຊົນ ປະມານນີ້ນະທຸກຄົນ, ຄືຍັງຮັກສາຄືເກົ່າ. ສ່ວນປະເດັນຂອງໝໍຄົນນັ້ນນີ້ນະ ທາງໂຮງພະຍາບານກໍໄດ້ໄປສອບຖາມແລ້ວ, ໝໍຄົນນັ້ນກໍໄດ້ຕອບວ່າລາວກໍຫວັງດີ, ລາວກໍຄິດວ່າຢູ່ຂ້າງໃນນະບໍ່ມີຄົນພິການຢູ່ ເພາະວ່າເຫັນຄົນຂັບລົດມາຈອດແລ້ວກໍລົງໄປເລີຍຫັ້ນນະ, ຍ່າງລົງໄປໂດຍທີ່ບໍ່ໄດ້ພິການ, ລາວກໍເລີຍໄປດ່າເອົາ. ເລື່ອງລາວມັນກໍເປັນໄປເປັນມາຈັ່ງຊີ້. ຖ້າແມ່ນຂໍໂທດກັນແລ້ວກໍຄືຊິຈົບໄປແລ້ວເນາະທຸກຄົນເນາະ. ເລື່ອງລາວມັນກໍຄືເປັນມາຈັ່ງຊີ້. ອັນນີ້ກໍຄືເປັນເກັດຄວາມຮູ້ ແລ້ວກໍເປັນອຸທາຫອນໃຫ້ໃຜຫຼາຍໆຄົນ, ໂດຍສະເພາະຄົນຂັບລົດຂັບລາງທີ່ວ່າມັກງ່າຍ ກໍບໍ່ຕ້ອງໄປຈອດເດີ ທີ່ຈອດຄົນພິການເນາະ, ເພາະວ່າເຮົາຕ້ອງມີຈິດສຳນຶກ ມີຈັນຍາບັນ. ອັນນີ້ຄືຝາກໄວ້.